ອັນຍອງຮາເຊໂຍ ຫຼືວ່າສະບາຍດີທຸກຄົນ. ທຸກຄົນ ຕອນນີ້ ໂອ້ຍ ທາງເກົາຫຼີໃຕ້ເພິ່ນເຂັ້ມງວດແຮງເລີຍທຸກຄົນ. ຕອນນີ້ກໍທາງເກົາຫຼີໃຕ້ກໍເດີນໜ້າລຸຍເນາະ ຖືວ່າຍົກລະດັບກວາດລ້າງແຮງງານຜິດກົດໝາຍ ຫຼືວ່າຈະເປັນຜີນ້ອຍນັ້ນເອງທຸກຄົນ. ຖືວ່າທາງເກົາຫຼີໃຕ້ນີ້ ໂອ້ ເຂັ້ມງວດແຮງເລີຍທຸກຄົນເນາະ. ຖືວ່າຕອນນີ້ທາງເກົາຫຼີໃຕ້ເນາະ ຫຼືວ່າໜ່ວຍງານລັດຖະບານທາງເກົາຫຼີໃຕ້ນີ້ ກວາດລ້າງແຮງງານຜິດກົດໝາຍຢ່າງເຂັ້ມງວດເນາະ, ສົ່ງຜົນໃຫ້ມີຍອດຈັບກຸມ ແລະ ຄວບຄຸມຕົວແລ້ວ ຕອນນີ້ກໍຢູ່ 48,458 ຄົນທຸກຄົນ. ໂອ້ ຕາມນີ້ເລີຍ ຖືວ່າທາງເກົາຫຼີໃຕ້ເພິ່ນເຂັ້ມງວດແຮງເນາະ. ເປົ້າໝາຍປີນີ້ເນາະ ທາງເກົາຫຼີໃຕ້ຕັ້ງໄວ້ ລົດຈຳນວນແຮງງານເນາະ ຜິດກົດໝາຍສະສົມຈາກເດີມ 400,000 ຄົນ. ໂອ້ຍ ຫຼາຍເນາະ ແລະ ໃຫ້ເຫຼືອຕ່ຳກວ່າອີກປະມານ 350,000 ຄົນ. ເຂົາເຈົ້າຊິເຮັດພາຍໃນສິ້ນປີນີ້ເລີຍທຸກຄົນ. ແຮງງານທີ່ວ່າເປັນແຮງງານເຂົ້າມາທຳງານເກົາຫຼີໃຕ້ແບບຜິດກົດໝາຍ ຫຼືເປັນພວກຜີນ້ອຍເດ້. ໂອ້ ຖືວ່າຕາໜ້າເປັນຫ່ວງຢູ່ເດ້ທຸກຄົນ. ແຫຼ່ງທີ່ມາຂອງຂໍ້ມູນນີ້ເນາະ ຖືວ່າຈັບກຸມ 44,458 ຄົນນີ້ ກໍຄືຈາກໜ່ວຍງານເນາະ ກະຊວງຍຸຕິທຳຂອງເກົາຫຼີໃຕ້ນັ້ນເອງທຸກຄົນ ແລ້ວກໍຮ່ວມກັບກະຊວງກ້ອງຕວດຄົນເຂົ້າເມືອງເກົາຫຼີໃຕ້ທຸກຄົນ. ຄືວ່າທາງເກົາຫຼີໃຕ້ນີ້ທຸກຄົນ ເຂົາເຈົ້າຊິເຂັ້ມງວດແຮງເນາະ ເຂົາເຈົ້າຊິກວາດລ້າງໝົດເນາະ ທີ່ວ່າເຂົ້າມາທຳງານແບບຜິດກົດໝາຍເນາະ ແບບຜີນ້ອຍນັ້ນເອງທຸກຄົນ. ຄືເຂົາເຈົ້າຊິເຮັດຄ້າຍໆກັບກົດລະບຽບໃໝ່ເນາະ ເຂົາເຈົ້າຊິໃຫ້ທຸກຄົນແບບເຂົ້າມາແບບຖືກກົດໝາຍເນາະ ທີ່ມາເຮັດງານໃນປະເທດເຂົາ ເຂົາບໍ່ຢາກໃຫ້ມີເນາະ. ແຕ່ລະປີ ແຕ່ລະປີເຂົາເຈົ້າກໍຊິກວາດລ້າງເນາະ. ແຕ່ປີນີ້ ໂອ້ ເຂົາເຈົ້າເຂັ້ມງວດແຮງປີນີ້ເນາະ ເຂົາເຈົ້າຊິຕັ້ງເປົ້າໝາຍໄວ້ເລີຍວ່າ ແຕ່ລະປີໃຫ້ລົດຈຳນວນເຫຼືອເທົ່າໃດເທົ່າໃດເນາະ. ກໍຄືປີນີ້ຈາກ ຄືຂ້ອຍເວົ້າແລ້ວວ່າ ຈາກ 400,000 ຄົນເນາະ ເຂົາຊິໃຫ້ເຫຼືອແຕ່ 350,000 ຄົນ. ຖືວ່າສຸດຍອດເລີຍທຸກຄົນ ຖືວ່າກົດໝາຍເຂົານີ້ເຂັ້ມງວດແຮງເນາະ. ພົກເອກະສານເນາະ ແລະ ເງິນສົດບໍ່ໃຫ້ຕ່ຳກວ່າ 500,000 ບາດ ຖ້າເປັນເງິນບາດເນາະ. ປາໂທ້ ທຸກຄົນ ຂະໜາດຂ້ອຍຕອນນີ້ກໍມີ ຍັງບໍ່ຮອດໝື່ນຢູ່ທຸກຄົນ ເພາະວ່າເປັນເງິນບາດ ຖ້າເງິນວອນກໍຢູ່ປະມານ ຕອນນີ້ກໍປະມານ 300,000 300,000 200,000 ວອນ. ຄັນໄດ້ 500,000 ບາດນີ້ ຂ້ອຍກັບບ້ານໄປແລ້ວ. ຂໍຈົບຄລິບໄວ້ສ່ຳນີ້ກ່ອນເດີທຸກຄົນ ບໍ່ມີຫຍັງຫຼາຍເນາະ. ແຕ່ຄລິບໜ້າກໍຊິມາອັບເດດໃຫ້ທຸກຄົນເບິ່ງອີກ.